Siphandone, it's located in the southern part of Laos, next to Cambodia border. And in Siphandone, it's the area where the Mekong split into different channels that create different island. That's how it's called 4,000 Island. Siphandone, it's diverse in biodiversity and also the habitats. The main livelihood of the people in Siphandone are still, like, rely on natural resources. They are natural resource dependent. So people mainly doing fisheries, agriculture, and livestock raising. ແຕ່ກ່ອນກໍຫຼາຍເນາະ ຄືເພິ່ນວ່າແນວ ຂ້າງໝໍ້ໄວ້ ປາເຕັ້ນໃສ່ເອງ. ນີ້ບໍ່ເວົ້າແລ້ວ ມັນຢາກຫາຍາກແລ້ວ ເພາະວ່າມັນເຄື່ອງມືທັນສະໄໝ. The project, it's mainly to protect and restore and maintain the biodiversity and ecosystem service. So in doing that, we do the fish conservation zone, we do patrolling activity, forest protection, and also riverbank protection to protect the key habitats. ເພາະວັງສະຫງວນນີ້ກໍມີດີ ມີດີຄືແນວໃດ ຖ້າເຮົາຮັກສາ ປົກປັກຮັກສາ ໃຫ້ປາມາໄຂ່ ຫຼືວ່າກຸ້ງຫອຍກໍດີ ອື່ນໆເນາະ ຫຼືວ່າສັດບົກ ແລ້ວກໍສັດນ້ຳ ກໍຍົກຕົວຢ່າງ ມັນກໍມີຢູ່ ຍາມນົກມັນກໍລົງມາ ນົກເຈົ້ານົກຍາງນະ ມາຈອບກິນປາ ຕາມຄັນຫີນຄັນແກ້ງນີ້ແຫຼະ. ເພາະວ່າມັນກະ ໂຕນີ້ມັນກະມີດີເນາະ ກ່ຽວກັບວັງສະຫງວນເຮົາ ເພາະວ່າມັນກະ ແຕ່ພໍ່ແຕ່ແມ່ເຮົາ ມັນກະຫາກິນແບບທຳມະຊາດ. ກິດຈະກຳເຮົາ ໜ່ວຍງານລາດຕະເວນກະໃນເດືອນໜຶ່ງ ເດືອນໜຶ່ງຕໍ່ແປດເທື່ອເນາະ ກະແມ່ນ ແລ້ວກະເຮົາຫັ້ນລົງເຮືອເນາະ ເພື່ອກວດ ຢ້ານວ່າກຸ່ມຄົນບໍ່ຫວັງດີເນາະ ຢ້ານມາລັກໃສ່ມອງບໍ່ ຫຼືວ່າອັນນັ້ນ ຂ້າມຜຽກໃສ່ເບັດບໍ່ເນາະ ຫຼືວ່າໃສ່ຕົ້ມໃສ່ລານບໍ່. ຢາກໃຫ້ ໂອ້ຍ ມາບ້ານຄອນ ອູ່ເຂົ້າອູ່ປາ ຄືເພິ່ນວ່າ ຄຳຂວັນເພິ່ນວ່າແຕ່ກີ້ເນາະ ກັບພໍ່ກັບແມ່ເນາະ.